ອ້າວ ສະບາຍດີພໍ່ແມ່ພີ່ນ້ອງ ມາພໍ້ກັນອີກແລ້ວກັບຊ່ອງ Nature Channel. ບາດນີ້ຕໍ່ຈາກຄລິບແລ້ວນີ້ ໄປເອົາເງິນອອກມາແລ້ວ ຈາກທະນາຄານ Bank of America ນີ້ ອັນນີ້ຊິອອກໄປ ໄປເຮັດ income tax ໄດ້ບັດນີ້ ພາສາລາວຈັກວ່າແນວໃດພຸ້ນແຫຼະນີ້. ເວລາເຮົາເຮັດການຢູ່ເມກາເດ້ ແຕ່ລະທ້າຍປີມາແລ້ວ ເຮົາຕ້ອງຫຍັງ ລາຍງານລາຍໄດ້ເຮົາເທົ່າໃດໃຫ້ລັດຖະບານຮັບຮູ້ ແລະວ່າຊິໄດ້ເສຍໃຫ້ເຂົາຕື່ມບໍ່ ຄ່າພາສີ ຫຼືວ່າເຂົາຊິຈ່າຍຄືນໜ້ອຍໜຶ່ງ ບໍ່ທໍ່ເຮົາເສຍໄປດອກ ເຂົາເອົານະ ຕ້ອງໄດ້ເຮັດ ມັນເປັນກົດໝາຍຂອງເຂົາເນາະ. ນີ້ກະຄັນບໍ່ເຮັດມັນຖືກເຂົາໄໝ. ເອົາ ໄປ ເດີນທາງແລ້ວບັດນີ້. ວ່າຊິຫາຊື້ລົດໃໝ່ຢູ່. ເອີຍ ຊິຮ້ອນໆແດ່ລະເດ້ນີ້ນະ. ທາງໃດ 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 ອອກໄດ້ລະບໍ່ ອອກໄດ້ລະບໍ່ ອອກໄດ້ລະບໍ່. ໄປທາງນີ້ເອົາຊະ ໄປທາງນັ້ນລົດຫຼາຍໂພດ. ລົດຫຼາຍໂພດ ໄປທາງນັ້ນ. ເມືອງນ້ອຍເດ້ນີ້ ເມືອງນ້ອຍ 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 ເມືອງນ້ອຍ. ຫາຊື້ອັນນັ້ນມາໃສ່ຕິດໃສ່ລົດກ່ອນ. ຈັບຈັ່ງຊີ້ບໍ່ໄດ້ ບໍ່ເຫັນ. ໄປມາຕາໂນ່ ຊູມບໍ່ໄດ້ແລ້ວ ມືບໍ່ວ່າງ. ສະເປັງໂກ້. ກິນຫຍັງມາມື້ແລງ? ອ້າວ ດັບເພີງມາທາງໃດເນາະບາດນີ້ເນາະ? ມັນມາແຕ່ທາງໃດບາດນີ້ນະ? ໂອ້ຍ ເຈົ້າໄປຕິ ໂອ້ ຫວິດໄປໜ້ອຍໜຶ່ງ ເກືອບ ແຮງ ມີແຮມເບີເກີ ຮ້ານອາຫານລາວ. ຊອບປິງມໍ ມັນລົດຫຼາຍ. ຊອກຫາລັດໄປທາງໃດມັນ ທາງນ້ອຍ. KFC ເມືອງວິຊິຕາ ລັດແຄນຊັສ ເລີກໂຮງຮຽນ 3 ໂມງ 23. ແຈ້ງຢູ່ບໍ່ນໍນີ້ເນາະ. ດຽວ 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 ຕະຫຼາດຫຍັງກິນ ອັນນີ້ຕະຫຼາດດຽວເລີນ ປ້ຳນ້ຳມັນ. ຄົນ ສັ່ນຊະບໍ. ຈອດໃຫ້ມຶງກ່ອນ. ເຂົ້າບໍ່ໄດ້ເດ້ ຢູ່ເມືອງອາເມລິກາ ຜິດ. ເມືອງລາວຕຳຕາຍແລ້ວກໍແລ້ວ. ເປັນພລາຊານ້ອຍເນາະ. ເຮົາຊື້ລົດໃໝ່. ອາກາດດີ ແລ້ວຄົນແງ່ນອອກມາທາງນອກ ແລ້ວເຂົາອອກມາ. ຂໍທານນີ້ ເຫັນບໍ່ນີ້? ເບິ່ງ ເປັນໃຫ້ເບິ່ງນີ້ ຂໍທານນີ້. ພວກນີ້ ພວກອັນຂີ້ຄ້ານ ຄົນເມກາແທ້ໆ ຂີ້ຄ້ານ ໜາວຮ້ອນ ນັ່ງຢູ່ຫັ້ນແຫຼະ ນັ່ງ ບໍ່ມີເງິນຊື້ເຂົ້າກິນ ຫາກແຕ່ວ່າມີເງິນຊື້ຢາສູບ ຈັກຊິໃຫ້ວ່າແນວໃດ. ສະໄໝແຕ່ກີ້ຫັ້ນເຂົາ ຂ້ອຍນີ້ກະມັກເອົາໃຫ້ແຫຼະ ເຫັນຍາມໃດ ເຫັນຢູ່ໃສກະເອົາໃຫ້ ພວກຂໍທານນີ້. ແລ້ວເຂົາມາປ່ຽນກົດໝາຍຢູ່ອັນລັດແຄນຊັສນີ້ ເຂົາບໍ່ໃຫ້ເອົາໃຫ້ພວກອັນຂໍທານນີ້. ຄັນເອົາໃຫ້ແລ້ວລັດຖະບານມັນເຫັນແລ້ວມັນຊິປັບ ມັນຊິໄໝ. ມາກໍບໍ່ແມ່ນຖືກປັບ ຄັນເຂົາຈັບໄດ້ກໍບໍ່ແມ່ນ 1,000 ໂດລາພຸ້ນບໍ. ປະຊາຊົນເຂົາກໍເລີຍບໍ່ຢາກເອົາໃຫ້. ເມືອງອາເມລິກາເດ້ ບໍ່ວ່າແຕ່ຢູ່ລັດໃດລະ ຄັນຜູ້ໃດຂີ້ຄ້ານກໍບໍ່ມີເຮືອນຢູ່ແຫຼະ ບໍ່ມີກິນ ບໍ່ມີຜູ້ໃດເບິ່ງແຍງໃຜໃດ. ຍາດຕິພີ່ນ້ອງ ຄອບຄົວຫຍັງເຂົາກໍບໍ່ເບິ່ງດອກ. ເຈົ້າຂີ້ຄ້ານ ເຈົ້າບໍ່ມີລາຍໄດ້ ບໍ່ເຮັດການເຮັດງານ. ມັນມີເງິນໃຄແດ່ ເຂົາຮ້ອງເປັນພີ່ເປັນນ້ອງ ເບິດດອກ. ຂີ້ຄ້ານເຮັດການກໍຄືບາງທີນີ້ແຫຼະ ກະນັ່ງຂໍຢູ່ຫັ້ນແຫຼະ ເອົາແຕ່ດວງໂຊກຊະຕາ ແລ້ວໃຜຊິເອົາໃຫ້ກໍໄດ້ ກໍໄດ້ກິນ. ອາຫານຢູ່ພີ້ມັນກະສ່ວນໜ້ອຍ ຊິຊອກຫາຊື້ຂອງຖືກໄດ້ກໍໄດ້ ບໍ່ຄ່ອຍມີແລ້ວ. ຮອດແລ້ວ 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 ນີ້ໆ ຮອດແລ້ວ ຮອດແລ້ວ ຮອດແລ້ວ. ໂອ້ ຄົນມັນດັງກິນ ອັນນີ້ ມີໝ່ອງຈອດຢູ່ບໍ່ນີ້? ເຂົານັ່ງກິນຫຍັງຢູ່ນອກ. ນະ ອາກາດດີ ກໍມານັ່ງກິນ ຜູ້ສາວອາເມລິກາ ນີ້ໆ ສາວອາເມລິກາ ຜົມແດງຈັ່ງເລີຍ. ຈອດໄດ້ຢູ່ຕິວະ ມືເດ້ ຈອດຜູ້ດຽວໜຶ່ງດອກ. ຮ້ານອາຫານ ເບື້ອງນີ້ເປັນຮ້ານອາຫານນີ້ ຮ້ານນີ້ ຕອນນັ້ນຂ້ອຍຊິມາເຮັດ income tax ນຳເຂົາ ເຮັດເອົາເອງກໍເປັນຢູ່ດອກ ແຕ່ວ່າເຄີຍເຮັດນຳເຂົາແລ້ວ. ອາເມລິກາມັນອອກມາ. ເອົາລະພີ່ນ້ອງ ຄລິບນີ້ກໍຊິຂໍຈົບໄວ້ພຽງແຄ່ນີ້ລະ. ແລ້ວເຈີກັນຄລິບໃໝ່. ມັກກໍກົດໄລ ກົດແຊ ກົດອັນນ່າ subscribe ໃຫ້ແດ່ເດີ. ໂອເຄ ພົບກັນຄລິບໜ້າເນາະ ບາຍ.